ເມື່ອຫາກຈະກ່າວເຖິງພະເກຈິອາຈານທີ່ມີຊື່ສຽງໂດ່ງດັງໃນສະໄໝນັ້ນ, ສົມເດັດລຸນ ພະອະລິຍະສົງແຫ່ງລາວໃຕ້ຈຳປາສັກ ຄືໜຶ່ງໃນນັ້ນ. ທ່ານມີເລື່ອງເລົ່າຂອງອະພິນຍາ, ອິດທິລິດປາຕິຫານ, ໂດຍເລື່ອງລາວດັ່ງກ່າວເຮັດໃຫ້ທ່ານມີລູກສິດລູກຫາຈາກສອງຝັ່ງຂອງເປັນຈຳນວນຫຼວງຫຼາຍ. ສົມເດັດລຸນໄດ້ເກີດເມື່ອປີ ຄ.ສ. 1853 ທີ່ບ້ານໜອງໄຮທ່າ ເມືອງໂພນທອງ ແຂວງຈຳປາສັກ, ໂດຍເປັນລູກຂອງພໍ່ບຸນເລີດ ແລະ ແມ່ກອງສີ ສະຫວ່າງວົງ. ທ່ານມີລັກສະນະພິເສດຈາກຄົນທົ່ວໄປຄື ທ່ານຢູ່ໃນທ້ອງຂອງມານດາເປັນເວລາ 10 ເດືອນກວ່າ ແລະ ເວລາມານດາເກີດ ກໍເກີດງ່າຍ ບໍ່ເຈັບປວດຄືກັບການເກີດລູກທົ່ວໄປ. ພໍ່ແມ່ຈຶ່ງຕັ້ງຊື່ໃຫ້ວ່າ ທ້າວລຸນ. ເມື່ອຕອນຍັງນ້ອຍ, ທ້າວລຸນເປັນຄົນມີນິໄສເຈົ້າລະບຽບ, ເປັນຄົນລະອຽດຮອບຄອບ. ເມື່ອເຕີບໃຫຍ່ຂຶ້ນມາກໍໄດ້ສຶກສາຮ່ຳຮຽນ ແລະ ຊ່ວຍເຫຼືອວຽກຄອບຄົວ. ພໍອາຍຸທ່ານໄດ້ 12 ປີ, ບິດາມານດາພິຈາລະນາເຫັນວ່າ ທ້າວລຸນມີນິໄສນອບນ້ອມໄປໃນການບວດ, ຈຶ່ງໄດ້ພາໄປບວດເປັນສາມະເນນທີ່ວັດປ່າໜອງໄຮທ່າ. ສາມະເນນລຸນກໍມີລັກສະນະແຕກຕ່າງຈາກສາມະເນນທົ່ວໄປ, ກ່າວຄື ທ່ານມີຄວາມຈຳເປັນເລີດ, ທັງໆທີ່ບໍ່ມັກອ່ານໜັງສື, ແຕ່ກໍສາມາດທ່ອງຈຳບົດສູດມົນຕ່າງໆໄດ້. ແລະ ມາເຖິງຈຸດປ່ຽນຊີວິດຂອງທ່ານ, ເມື່ອຄັ້ງໜຶ່ງ ສາມະເນນລຸນໄດ້ໄປຮ່ວມງານສົບຂອງພໍ່ທ່ານນາລົງ, ເຊິ່ງເປັນພະອາຈານທີ່ມີອະພິນຍາໂດ່ງດັງຫຼາຍໃນສະໄໝນັ້ນ. ໂດຍກ່ອນມໍລະນະພາບ, ຍາພໍ່ທ່ານນາລົງໄດ້ສັ່ງກັບລູກສິດລູກຫາວ່າ ເມື່ອເຮົາຕາຍໄປ, ຫ້າມເອົານ້ຳມາຫົດໜ້າ ແລະ ຫ້າມແຕະຕ້ອງຕົວເຮົາເດັດຂາດ. ເມື່ອສາມະເນນລຸນໄດ້ເດີນທາງໄປຮ່ວມງານສົບ, ພໍໄປຮອດ, ທ່ານກໍຂໍໃຫ້ລູກສິດເປີດຜ້າອອກເພື່ອຈະຂໍເບິ່ງໜ້າຍາພໍ່ເປັນຄັ້ງສຸດທ້າຍ ແລະ ເມື່ອເປີດເບິ່ງສົບຂອງທ່ານພໍ່ນາລົງ, ຈຶ່ງໄດ້ເຫັນຄຳພີກອມ ຫຼື ໜັງສືໃບລານ. ສາມະເນນລຸນມີຄວາມຮູ້ສຶກວ່າ ພໍ່ທ່ານນາລົງຍິ້ມໃຫ້ ແລະ ບອກໃຫ້ທ່ານຈັບໜັງສືໄປ. ທ່ານກໍຍົກມືຂຶ້ນໄຫວ້ ແລ້ວກໍຮີບດຶງເອົາໜັງສືນັ້ນໄປ. ຈາກນັ້ນສາມະເນນລຸນກໍຫາຍຕົວໄປໂດຍບໍ່ມີໃຜຮູ້. ຊ່ວງທີ່ຫາຍໄປນັ້ນເອງ, ທ່ານໄດ້ໄປສຶກສາວິຊາຈາກລືສີຈົນສຳເລັດວິຊາ, ແລ້ວຈຶ່ງກັບມາທີ່ວັດບ້ານເວີນໄຊອີກຄັ້ງ. ຈາກນັ້ນທ່ານກໍຢູ່ປະຈຳທີ່ນັ້ນຕະຫຼອດມາ, ຈົນອາຍຸຄົບອຸປະສົມບົດ, ຈຶ່ງໄດ້ອຸປະສົມບົດເປັນພະພິກສຸເມື່ອອາຍຸ 20 ປີ ທີ່ວັດນາກນິມິດ ຫຼວງພະບາງ. ໂດຍມີທ່ານພໍ່ຈັນທີ ອັກຂະມະໂນ ເປັນພະອຸປັດຊາ. ເມື່ອອຸປະສົມບົດເປັນພະພິກສຸແລ້ວ, ກໍປະຈຳຢູ່ທີ່ວັດເວີນໄຊ. ຫຼວງປູ່ເຄັ່ງຄັດຕໍ່ພະທຳວິໄນເປັນທີ່ສຸດ, ມີຄວາມຮູ້ແຕກສານໃນພະທຳວິໄນເປັນຢ່າງດີ, ມຸ່ງເນັ້ນໄປໃນທາງປະຕິບັດສ່ວນໃຫຍ່. ເນື່ອງຈາກຫຼວງປູ່ມີຄວາມແຕກສານໃນທຸກໆສາດ, ຈຶ່ງໄດ້ແຕ່ງຕຳລາກ່ຽວກັບວິຊາອາຄົມ, ຕຳລາຢາສະໝຸນໄພ ແລະ ຕຳລາອື່ນໆອີກເປັນຈຳນວນຫຼວງຫຼາຍ. ສ່ວນເລື່ອງອິດທິລິດປາຕິຫານຂອງຫຼວງປູ່ນັ້ນ ມີການກ່າວຂານກັນຢ່າງຫຼວງຫຼາຍ, ໂດຍມີຕຳນານເລື່ອງເລົ່າສືບທອດມາຈົນເຖິງປັດຈຸບັນນີ້. ຫຼວງປູ່ໄດ້ຮັບພະລາຊະທານສະມະນະສັກທີ່ສົມເດັດພະມະຫາຍານເຖລະ ກິດຕະປຸນໂຍ ແລະ ຢູ່ເປັນທີ່ເພິ່ງຂອງລູກຫຼານ, ໂດຍທ່ານມີອາຍຸໄດ້ 100 ກວ່າປີຈຶ່ງໄດ້ມໍລະນະພາບ, ເຊິ່ງໄດ້ສ້າງຄວາມໂສກເສົ້າເສຍໃຈໃຫ້ແກ່ພຸດທະສາສະນິກະຊົນເປັນຈຳນວນຫຼວງຫຼາຍ. ຄະນະສິດຍານຸສິດໄດ້ຈັດສ້າງເຈດີບັນຈຸອັດຖິຂອງຫຼວງປູ່ໄວ້ທີ່ວັດບ້ານເວີນໄຊ ເມືອງໂພນທອງ ແຂວງຈຳປາສັກ ປະເທດລາວ. ສ່ວນທີ່ຕັ້ງພະເມນເຜົາສົບຂອງທ່ານນັ້ນ ໄດ້ເກີດເປັນຕົ້ນໂພໃຫຍ່ຂຶ້ນຫ້າຕົ້ນ, ເຊິ່ງໃນໄລຍະຕໍ່ມາໄດ້ຈັດຕັ້ງວັດໃໝ່ຂຶ້ນອີກ ຊື່ວ່າ ວັດໂພໄຊເວີນໄຊ ຈົນເຖິງປັດຈຸບັນນີ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.